ບາຍດີນ້ອງໆທີ່ຮັກແພງທັງຫຼາຍ, ມື້ນີ້ເອື້ອຍຄູຊິມາເລົ່ານິທານເລື່ອງມ່ວນໆໃຫ້ພວກນ້ອງຟັງ, ມີຊື່ເລື່ອງວ່າ ໝູນ້ອຍສາມໂຕ. ແຕ່ກີ້ແຕ່ກ່ອນມີຄອບຄົວໝູ ມີລູກສາມໂຕ. ເມື່ອແມ່ເຫັນລູກໃຫຍ່ໄດ້ແລ້ວ, ແມ່ກໍເລີຍບອກລູກຫັ້ນໄປປຸກເຮືອນຢູ່. ໝູນ້ອຍສາມໂຕກໍໄດ້ລົມກັນ ອຸດໆໆໆ ເອີ ພວກເຮົາຊິໄປປຸກເຮືອນໃສດີນໍ? ດີແລ້ວ ດີແລ້ວ ພວກເຮົາໄປປຸກເຮືອນຢູ່ກາງປ່າເນາະ. ໄປ ໄປ ຄັນຊັ້ນພວກເຮົາໄປປຸກເຮືອນຢູ່ເນາະ. ໝູທັງສາມໂຕກໍແຍກຍ້າຍກັນໄປ ແຍກຍ້າຍກັນໄປຄົນລະບ່ອນ. ໝູອ້າຍໂຕທີໜຶ່ງ ເອ ເຮົາຊິເອົາຫຍັງນໍມາເຮັດເຮືອນດີຫະ? ເອົາຫຍັງນໍມາປຸກເຮືອນນີ້ນະ? ໂອ້ ນ້ອງໆຄິດຊ່ວຍຂ້ອຍເບິ່ງດູ. ເອີ ຄິດອອກແລ້ວ ຄິດອອກແລ້ວ, ຂ້ອຍຊິເອົາເຟືອງມາເຮັດເຮືອນ ເພາະວ່າເຟືອງຢູ່ທົ່ງນາຫຼາຍໆ, ເວລາຄົນກ່ຽວເຂົ້າແລ້ວມີເຟືອງຫຼາຍ. ຄືຊິເຢັນດີເນາະ. ໝູອ້າຍໂຕທີໜຶ່ງກໍໄດ້ປຸກເຮືອນ. ເອ ໄຊໂຍ ໄຊໂຍ ເຮືອນຂອງຂ້ອຍແລ້ວແລ້ວ, ພວກເຈົ້າວ່າງາມບໍ່? ໂອ້ຍ ເຮືອນຂ້ອຍງາມຂະໜາດ, ເຢັນສະບາຍດີອີກ ເຫັນບໍ່ນີ້ນະ? ເຢັນສະບາຍ ເຢັນສະບາຍຊາວນາ. ໂອ້ ເຢັນດີເວີຍ, ຂ້ອຍຊິອາໄສພັກເຮືອນກ່ອນນີ້ແຫຼະ. ໝູນ້ອຍໂຕທີສອງ ອຸດໆໆໆ ເອ ຂ້ອຍຊິເອົາຫຍັງນໍມາເຮັດເຮືອນຢູ່ນີ້ນະຫະ? ອ້າຍ ຝົນແຮ່ງໃກ້ຊິຕົກແລ້ວນີ້ນະ. ໂອ້ຍ ເອົາຫຍັງດີນໍ? ເບິ່ງໆ ຊິປຸກຄືອ້າຍໜຶ່ງບໍ່? ບໍ່ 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 ບໍ່ປຸກດອກ, ຢ້ານລົມພັດມາມັນຊິປິວເອົາເຟືອງເຮັດນີ້. ເອ ເອົາຫຍັງນໍ? ເອີໆ ຄິດອອກແລ້ວ ຄິດອອກແລ້ວ, ຂ້ອຍຊິເອົາເຮືອນດ້ວຍໄມ້ ເພາະວ່າຢູ່ປ່າແຫ່ງນີ້ມີໄມ້ຫຼາຍໆ. ຈາກນັ້ນ ໝູນ້ອຍໂຕທີສອງກໍເອົາໄມ້ມາເຮັດເຮືອນ. ເອ ໄຊໂຍ ໄຊໂຍ ເຮືອນຂ້ອຍແລ້ວແລ້ວ, ພວກເຈົ້າວ່າງາມບໍ່? ເຮືອນຂອງຂ້ອຍງາມບໍ່? ໂອ້ຍ ດີໃຈເດ້ ດີໃຈເດ້, ທັງງາມແລ້ວກໍເຢັນດີອີກ ເຮືອນຂອງຂ້ອຍນີ້ນະ. ສ່ວນໝູນ້ອຍໂຕທີສາມ ຊຶ່ງເປັນນ້ອງຫຼ້າ ອຸດໆໆໆ ເອ ຂ້ອຍຍັງບໍ່ມີເຮືອນຢູ່ເນາະ, ເຮັດຈັ່ງໃດດີເນາະ? ເອົາເຮືອນຫຍັງເນາະ? ປຸກດ້ວຍເຟືອງບໍ່? ເບິ່ງ ໄປເບິ່ງອ້າຍສອງດູ. ໂອ້ ປຸກດ້ວຍໄມ້ບໍ່? ບໍ່ ບໍ່ ຢ້ານລົມພັດມາມັນຊິຫັກ. ເອົາຫຍັງດີເນາະ? ພວກນ້ອງວ່າຊິເອົາຫຍັງດີເນາະ? ເອີ ຄິດອອກແລ້ວ ຄິດອອກແລ້ວ, ຂ້ອຍຊິປຸກເຮືອນດ້ວຍດິນຈີ່. ອໍ ຄືຊິເຢັນດີເນາະ. ຈາກນັ້ນໝູນ້ອຍໂຕທີສາມ